ໃນທ້າຍອາທິດທີ່ຜ່ານມານີ້, ກອງບັນຊາການທະຫານແຂວງຈຳປາສັກ, ກອງພົນທະຫານຮາບທີ 5 ແລະ ພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ໄດ້ຮ່ວມກັນແຂ່ງຂັນກິລາເປຕັງມິດຕະພາບຂຶ້ນ ທີ່ເດີ່ນກິລາເປຕັງກອງບັນຊາການທະຫານແຂວງ ໂດຍການເຂົ້າຮ່ວມການແຂ່ງຂັນຂອງທ່ານພັນເອກ ບຸນມາກ ວີລະວົງ ຫົວໜ້າການເມືອງກອງບັນຊາການທະຫານແຂວງ, ທ່ານພັນເອກ ວັນທອງ ບຸດຕະວົງ ຫົວໜ້າການທະຫານກອງພົນທະຫານຮາບທີ 5, ມີນັກກິລາຈາກບັນດາພະນັກງານ, ການນຳກອງບັນຊາການທະຫານແຂວງ, ກອງບັນຊາການທະຫານຮາບທີ 5, ໂຮງຮຽນວຽງໄຊ, ພະແນກໂຍທາທິການ ແລະ ຂົນສົ່ງແຂວງ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຊິ່ງການແຂ່ງຂັນກິລາເປຕັງມິດຕະພາບໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ສາມຂັ້ນຂອງອົງຄະນະພັກ ທີ່ຈະໄຂຂຶ້ນໃນມໍ່ໆນີ້ ໃຫ້ມີຄວາມໝາຍຄວາມສຳຄັນຢ່າງເລິກເຊິ່ງ ແລະ ເຕັມໄປດ້ວຍບັນຍາກາດຟົດຟື້ນ, ທັງເປັນການສ້າງສາຍສຳພັນລະຫວ່າງກອງບັນຊາການທະຫານແຂວງ, ກອງພົນທະຫານຮາບທີ 5 ແລະ ພະແນກໂຍທາທິການ ແລະ ຂົນສົ່ງແຂວງ ໃຫ້ແໜ້ນແຟ້ນຂຶ້ນຕື່ມ. ພ້ອມນີ້, ພະແນກໂຍທາທິການ ແລະ ຂົນສົ່ງແຂວງ ຍັງໄດ້ມອບຄອມພິວເຕີສອງຊຸດ ມູນຄ່າ 12 ລ້ານກີບ ແລະ ມອບເງິນສົດຈຳນວນ 9 ລ້ານກີບ ໃຫ້ແກ່ກອງບັນຊາການທະຫານແຂວງ ເພື່ອປະກອບສ່ວນອຸປະຖຳໃນການກະກຽມດຳເນີນກອງປະຊຸມໃຫຍ່ຂອງອົງຄະນະພັກກອງບັນຊາການທະຫານແຂວງອີກດ້ວຍ. ເຊິ່ງການແຂ່ງຂັນຄັ້ງນີ້ມີຂັນລາງວັນທັງໝົດສາມຂັນດ້ວຍກັນຄື ຂັນລາງວັນທີມການນຳ, ຂັນລາງວັນທີມຍິງ ແລະ ຂັນລາງວັນທີມຊາວໜຸ່ມທົ່ວໄປ. ທ່ານພັນເອກ ບຸນມາກ ວີລະວົງ ຫົວໜ້າການເມືອງກອງບັນຊາການທະຫານແຂວງ ໄດ້ໃຫ້ສຳພາດຕື່ມກ່ຽວກັບການຈັດການແຂ່ງຂັນກິລາເປຕັງມິດຕະພາບໃນຄັ້ງນີ້ວ່າ. ຈຸດປະສົງຂອງການຕີບູນຖ້ວຍນີ້ແມ່ນ ອັນໜຶ່ງ ເພື່ອເປັນການສ້າງຂະບວນການເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ສາມຂັ້ນ ແລະ ອັນສອງກໍເພື່ອຜູກແໜ້ນຄວາມສາມັກຄີລະຫວ່າງກອງບັນຊາການທະຫານແຂວງ, ພະແນກໂຍທາທິການແຂວງ ແລະ ກະບັນດາກົມກອງກຳລັງຫຼວງ ເປັນຕົ້ນແມ່ນກອງພົນທີ 5 ເພື່ອສ້າງຂະບວນການຄຳນັບຮັບຕ້ອນ ແລະ ກະເປັນການສ້າງຄວາມເຂັ້ມແຂງໃຫ້ແກ່ກຳລັງອ້າຍນ້ອງນີ້ ພະນັກງານນັກຮົບເຮົາໃຫ້ມີຄວາມເຂັ້ມແຂງ ເພື່ອເຮັດໜ້າທີ່ ເພື່ອເຮັດສຳເລັດໜ້າທີ່ວຽກງານໃນການປົກປັກຮັກສາ ກໍຄືການເຄື່ອນໄຫວ.